ເຮົາເກາະໄວ້ແຕ່ເຊົ້າ ກໍມາອັບເດດໃຫ້ທຸກຄົນເບິ່ງຫັ້ນແຫຼະເນາະ. ເກາະໄວ້ແຕ່ເຊົ້າ ຫາກະຮ້ອງໝົດເຊົ້ານະ ປະໃຫ້ແຈ້ງ ທາງນີ້ແຈ້ງຢູ່ ນີ້ ຫາງກຳລັງປົ່ງໃກ້ທີ່ສຸດແລ້ວ ນົກຕໍ່ເຮົາໂຕນະ ແຕ່ວ່າສຽບຫວ່າງປີກມັນເນາະ ຖືກແມວຈົກນະ ມັນຄືວ່າປີກມັນຂົນ. ກາບສະບາຍດີ FC ໝົດທຸກຄົນເນາະ ມື້ນີ້ເຮົາເອົານົກຕໍ່ເຮົາໄປເກາະນະທຸກຄົນ ເກາະຢູ່ປ່າ ແບບນົກປ່າບໍ່ມາດອກ ແຕ່ເຮົາມາເກາະໃຫ້ມັນລຶ້ງ ໃຫ້ມັນລຶ້ງ ໃຫ້ມັນຫັດຮ້ອງ ໃຫ້ມັນບໍ່ຕື່ນປ່າເນາະ ແບບນົກປ່າກໍຍັງເປັນນົກໂຕໃໝ່ຢູ່ ນົກໃໝ່ແຫຼະ ກະເຮົາຊິເຮັດແບບນີ້ເນາະ ເອົາມາເກາະໄວ້ຢູ່ປ່າຫຼັງບ້ານ ແລະ ປະເກາະກໍບໍ່ໄດ້ໄກດອກທຸກຄົນເດ້ ນີ້ເກາະນຳຕົ້ນໄມ້ແບບໃຫ້ມັນຫັດຮ້ອງເນາະ ໃຫ້ແບບເຮົາມາເກາະມັນເລີຍຮ້ອງນະ ໃຫ້ມັນຮ້ອງລຽກ ໃຫ້ມັນລຶ້ງ. ເຮົາກໍຝຶກນົກໄປໃນໂຕເລີຍ ແບບນີ້ນົກມັນກະຊິລຶ້ງປ່າ ລຶ້ງນັ້ນເລີຍເນາະນີ້. ແຕ່ວ່າພະນຽດເຮົາກະຮ້າງໄວ້ເລີຍເນາະ ນີ້ເດ້ທຸກຄົນ ນີ້ເດ້ ເຮົາກະຮ້າງໄວ້ ບາງເທື່ອເຮົາກະ ອັນນີ້ ບາງເທື່ອນົກປ່າມາ ມັນຮ້ອງໃສ່ມັນກະລົງເນາະ ແຕ່ມື້ນີ້ນົກປ່າບໍ່ມາ ເຮົາມາຊ້ອມນົກເຮົາ ເອົາມາເກາະໄວ້ກົກໄມ້ຫຼັງບ້ານ ໃຫ້ມັນຮຽນຮ້ອງນະ ໃຫ້ມັນຫັດຮ້ອງ ໃຫ້ມັນລຶ້ງປ່າເນາະ ນົກ ມັນ ບາດເຮົາເອົາມັນໄປຕໍ່ ມັນຈຶ່ງບໍ່ຕື່ນປ່າ. ບາງໂຕເອົາໄປຕໍ່ຕື່ນປ່າບໍ່ຮ້ອງເດ້ ນົກປ່າຮ້ອງກໍຢ່າ ມິດຢູ່ ມັນຢ້ານ. ເຮົາຕ້ອງຝຶກມັນແນວນີ້ເນາະ ຕ້ອງແອບມັນ ຕ້ອງຝຶກ ຕ້ອງແອບມັນ. ໃຫ້ມັນບໍ່ຕື່ນ ໃຫ້ມັນບໍ່ຢ້ານ ເວລາເອົາໄປປ່າຈຶ່ງງ່າຍ ເອົາໄປເກາະແລ້ວກໍຮ້ອງ ເຮົາຍ່າງອອກແລ້ວກໍຮ້ອງເລີຍ ສຳບາຍທຸກຄົນເລີຍ. ໂອ້ ເຮົາເກາະໄວ້ແຕ່ເຊົ້າ ກໍມາອັບເດດໃຫ້ທຸກຄົນເບິ່ງຫັ້ນແຫຼະເນາະ. ນີ້ ອັນ FC ທ່ານໃດຄັນມີນົກຕໍ່ໃໝ່ກະ ເອົາວິທີເຮົາໄປໃຊ້ກໍໄດ້ເນາະ ເອົາແບບວິທີເຮົາເຮັດນີ້ເນາະ. ໄດ້ມາໃໝ່ໆກໍຢ່າທຸກຄົນ ຄັນຢາກໄດ້ ຄັນມັນມີແວວເປັນນົກຕໍ່ນະ ຄັນມັນຮ້ອງນະ ເຮົາຕ້ອງໃສ່ກົງຕໍ່ແນວນີ້ ປະໄວ້ ປະໄວ້ຈັກທິດໜຶ່ງ ແລ້ວກໍຈຶ່ງປະໄວ້ ແລ້ວກໍແຍກໄປເກາະຫວ່າງອື່ນນະ ແຍກໄປເກາະຫວ່າງບໍ່ມີນົກ ໃຫ້ມັນລີ້ດຽວນະ ນົກນະ ໃຫ້ມັນຢູ່ຄົນລະແຈເນາະ ແລ້ວກໍໃຫ້ມັນຮ້ອງ ຮ້ອງໃສ່ດຽວ ມັນກໍເລີ່ມເປີດເພງຮ້ອງໃສ່ດຽວ ແລ້ວກະເລີ່ມເອົາໄປ ຮຽນເອົາໄປເກາະຢູ່ປ່າເນາະທຸກຄົນ. ມີນົກບໍ່ມີກໍຢ່າ ເອົາໄປເກາະໃຫ້ປະໃຫ້ມັນຮ້ອງເນາະ ໃຫ້ນົກມັນຮ້ອງ ໃຫ້ມັນຮ້ອງ ມັນກໍລຶ້ງ ມັນເລີ່ມລຶ້ງປ່າ ບາດເຮົາເອົາໄປຕໍ່ຢູ່ປ່າ ມັນຈຶ່ງອັນນັ້ນໄດ້ ນົກກະ ເອົາຕໍ່ຢູ່ປ່າ ມັນຈຶ່ງບໍ່ຕື່ນປ່າ ແລ້ວກໍບໍ່ຕື່ນນົກປ່າອີກ ມັນກໍສູ້ນົກເນາະ ມັນກໍບໍ່ຢ້ານນົກປ່າເດ້. ນີ້ ເອົາ ໄກ່ກະເຕີກຫຍັງແລ້ວບັດນີ້. ຕົວນີ້ຕົວຫອນຍາວເນາະ ເກາະໄວ້ແຕ່ເຊົ້າ ຫາກະຮ້ອງໝົດເຊົ້ານະ ປະໃຫ້ມັນຮຽນຮ້ອງເນາະ ຮ້ອງໝົດເຊົ້າ. ກໍມີຫຼາຍວິທີທຸກຄົນ ວິທີອັນນັ້ນນະ. ວິທີຂັດນົກຕໍ່ເນາະ. ບາງຄົນກໍໃຊ້ວິທີອື່ນ. ເຮົາເຄີຍໃຊ້ມາແລ້ວວິທີນີ້ ໄດ້ຜົນຢູ່ ເພາະວ່ານົກຕໍ່ໂຕເຮົາຂາຍໂຕກ່ອນ ເຮົາກໍເຮັດແບບນີ້ແຫຼະ ໄດ້ ໂຕນັ້ນໄດ້ແກ້ປ່າມາ ແກ້ປ່າມາ ເຮົາກໍຈັບໃສ່ກົງຕໍ່ ກໍຂັງໄວ້ເປັນທິດ ແລ້ວເຮົາກໍຄ່ອຍເອົາໄປປະຢູ່ປ່າ ຄ່ອຍໄປເກາະແຕ່ລະມື້ ແຕ່ລະມື້ເນາະ ມື້ລະ 2 ຊົ່ວໂມງ 3 ຊົ່ວໂມງ ມື້ລະຊົ່ວໂມງຫັ້ນນະ. ປະໃຫ້ມັນລຶ້ງ ເກາະໃຫ້ມັນລຶ້ງປ່າເນາະ. ບາດແລ້ວກະອັນນັ້ນ ບາດເຮົາເອົາໄປຕໍ່ ແລ້ວກະເຮົາໄປເກາະ ແລ້ວກະມັນຮ້ອງເລີຍໄດ໋ທຸກຄົນ ຢູ່ປ່າ. ເຮົາໄປເກາະແລ້ວກະຮ້ອງເລີຍ ແລ້ວກະນົກປ່າມາມັນກະຮ້ອງຕອບເລີຍນະ. ຄັນເຮົາເກາະຢູ່ເຮືອນຫຼາຍກະສັງເກດເບິ່ງເນາະ ນົກເຮົາເກາະແຕ່ຢູ່ເຮືອນ ເອົາໄປປ່າສ່ວນຫຼາຍມັນບໍ່ຮ້ອງ ມັນຢ້ານ. ຄັນເຮົາໝັ່ນເອົາໄປເກາະຢູ່ປ່າເນີ ແບບມັນກະລຶ້ງເນາະ ມັນລຶ້ງມັນນັ້ນ ມັນກະບໍ່ຕື່ນປ່າ. ໄປ ເຮົາຊິໄປເກາະໃນແຄມນົກ ນົກຕໍ່ໂຕເກົ່າເຮົາເນາະ. ນົກຕໍ່ໂຕເກົ່າກະຂົນຫາງກຳລັງຂຶ້ນທຸກຄົນເອີຍ ເກາະໄວ້ຢູ່ຫັ້ນທຸກຄົນ. ເບິ່ງເດີ ຈຳເກາະໄກ່ດຽວກ່ອນ. ນີ້ ນົກໂຕນີ້ກະຍັງຢູ່ນີ້ ນີ້ ວິກໆໆໆເລີຍ. ໂອ້ຍ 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 ນີ້. ມາເກາະທາງງ່ານີ້ເອົາ ງ່າຫັ້ນຕ່ຳໂພດ. ນີ້ ນີ້ ໂອ້ ຄືມືດໆຢູ່ເນາະ. ເປັນມືດໆແດດຢູ່ ທາງໃດເນາະແຈ້ງນີ້. ແສງແດດສ່ອງມາຢູ່ ທາງນີ້ເນາະແຈ້ງ ທາງນີ້ແຈ້ງຢູ່ ນີ້. ຫາງກຳລັງປົ່ງໃກ້ທີ່ສຸດແລ້ວ ນົກຕໍ່ເຮົາໂຕນະ ແຕ່ວ່າສຽບຫວ່າງປີກມັນເນາະ ຖືກແມວຈົກນະ ມັນຄືວ່າປີກມັນ ຂົນປີກມັນເງິ່ງຂຶ້ນເລີຍ ປີກເບື້ອງຂວາເນາະ ເບື້ອງຂວາມັນ. ໂຕນີ້ເຮົາກໍເຄີຍເອົາໄປຕໍ່ແລ້ວທຸກຄົນເອີຍ ມີຜົນງານສອງແຕ້ມແລ້ວ ສອງແຕ້ມແລ້ວ. ຊ່ວງນັ້ນແຫຼະບໍ່ໄດ້ໄປຕໍ່ ແລ້ວເອົາມາຂັງໄວ້ ຂົນຫາງມັນອັນນັ້ນນະ ຂົນຫາງມັນຫ້ຽນ ເຮົາເລີຍລົກຂົນຫາງມັນອອກໝົດ ລົກຂົນຫາງມັນອອກ ແລ້ວກະເອົາປະໄວ້ ກະຖືກແມວຈົກ ຖືກປີກມັນເນາະ. ຫັ້ນ ສັງເກດເບິ່ງປີກມັນ ປີກມັນຫ່າງໆນີ້ ບໍ່ແມ່ນຫ່າງເນາະ ເງິ່ງຂຶ້ນຢູ່ ປີກເບື້ອງຂວານີ້ ນີ້ ແລ້ວກະໃຜຢາກເອົາສູດເຮົາໄປໃຊ້ກໍໄດ້ເນາະ ເຮັດແບບເຮົາເຮັດນີ້ເນາະ. ວິທີປັ້ນນົກຕໍ່ ມັນກໍມີຫຼາຍແນວ ແຕ່ເຮົາລະ ສູດເຮົາກໍແນວນີ້ແຫຼະ ຕາມເຮົາເຄີຍເຮັດມາເນາະ. ຖືວ່າຄຸນປະມານໜຶ່ງແລ້ວນີ້ ຄຸນປະມານໜຶ່ງແລ້ວນົກຕໍ່ນີ້ ນີ້ ກໍບໍ່ໄດ້ຕື່ນເຮ່ງປານໃດເລີຍ. ໂຕນີ້ຍັງແຫ່ເຮ່ງນີ້ ຕອນນັ້ນກໍຄຸນຢູ່ໂຕນີ້ ຊ່ວງຂົນຫາງມັນຫຼົ່ນເນາະ ເຮົາເອົາໄປຂັງໃສ່ກົງໃຫຍ່ນະ ຂັງໃສ່ກົງໃຫຍ່ ມັນຢູ່ກົງໃຫຍ່ດົນ ມັນເລີຍແຫ່ເນາະ ເປັນເດືອນປາຍ ມັນເລີຍແຫ່ລະ ເລີ່ມແຫ່ລະ. ຍ້າຍບ່ອນເກາະກ່ອນ. ຫອນຍາວດີໂຕນີ້ນະທຸກຄົນ ນົກຕໍ່ໂຕນີ້. ຂັດມາຈົບດີແລ້ວໂຕນີ້ ເກາະຂຶ້ນເທິງນີ້ກໍ ນີ້ ເກາະໄວ້ເທິງນີ້ ນີ້ ມັນຍ້າຍບ່ອນມັນ ເຮົາເກາະບ່ອນນີ້ ປ່ຽນຍ້າຍບ່ອນຫັ້ນ ມາຍ້າຍໄປບ່ອນນີ້ບ່ອນນັ້ນເນາະ ມັນຍ້າຍໃຫ້ມັນລຶ້ງນະ ແບບເຮົາປະບ່ອນດຽວເລີຍ ມັນກໍລຶ້ງແຕ່ຢູ່ບ່ອນດຽວ ມັນກໍອັນນັ້ນ ກໍຄືຢູ່ເຮືອນແຫຼະ ປະແຕ່ຢູ່ເຮືອນ ມັນກໍລຶ້ງແຕ່ຢູ່ເຮືອນ ນົກມັນຮ້ອງແຕ່ຢູ່ເຮືອນ ເອົາໄປປ່າມັນກໍບໍ່ຢາກຮ້ອງ. ຄັນເຮົາໝັ່ນເອົາໄປປ່າແດ່ ປະໄວ້ເຮືອນ ກະຍ້າຍບ່ອນນີ້ບ່ອນນັ້ນແດ່ ມັນກະລຶ້ງເດ້. ກະຄືແບບຄົນເຮົາແຫຼະ ໄປທຳອິດເນາະ ໄປບ່ອນອື່ນກະບໍ່ລຶ້ງ ຢູ່ດົນໄປດົນມາ ໄດ້ເລາະໄປເລາະມາ ແລ້ວກະລຶ້ງ ແລ້ວກະຮູ້ຈຸດຮູ້ນັ້ນໄປໝົດເນາະ ແລ້ວກະໄປກະງ່າຍ. ຄືນົກນີ້ກະຄືດຽວນະ ຄັນປະໄວ້ແຕ່ຢູ່ເຮືອນກະຮ້ອງແຕ່ຢູ່ເຮືອນ. ຄັນໃຜສົນໃຈເນາະ ນົກຕໍ່ນີ້ ກຳລັງຂົນຫາງ ກຳລັງອັນນັ້ນນີ້ ພໍດີເລີຍທຸກຄົນນີ້ ຮ້ອງສຽງ ຈະອອກສຽງແບບແປກ ແບບແປກກ່ອນໝູ່ນະ ແຕ່ວ່າມີຜົນງານສອງແຕ້ມແຫຼະໂຕນີ້. ກະ ເອົ້າ ມາຮອດນີ້ກະ ເຮົາກະຊິຈົບຄລິບລົງພຽງເທົ່ານີ້ເນາະທຸກຄົນ. ຝາກ FC ທຸກຄົນແຫຼະ ໃຜອັນນັ້ນກະລອງເອົາໄປໃຊ້ເບິ່ງເນາະ ວິທີເຮົາບອກໄປເນາະ ວິທີເຮັດນົກຕໍ່ເນາະ ຢາກໃຫ້ມັນຮ້ອງບໍ ມັນຊູນົກ ກະລອງໄປເຮັດເບິ່ງເນາະ. ໝັ່ນເອົາໄປເກາະຢູ່ປ່າ ໃຫ້ມັນລຶ້ງປ່າລຶ້ງນັ້ນເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ກໍຝາກ FC ທຸກຄົນແຫຼະ ກົດໄລກົດແຊແດ່ເນາະ. ກໍເຈີກັນຄລິບໜ້າທຸກຄົນ.